English with Teacher ນ້ຳຝົນ ພາສາອັງກິດກັບອາຈານນ້ຳຝົນ. ສະບາຍດີທຸກຄົນ, ມື້ນີ້ມາພົບກັບ Teacher ນ້ຳຝົນເຊັ່ນເກົ່າເຊັ່ນເຄີຍ ແລະ ໃນມື້ນີ້ Teacher ນ້ຳຝົນມີ 10 ປະໂຫຍກສັ້ນໆ ຈື່ໄດ້ໄວ ເຂົ້າໃຈໄດ້ງ່າຍ ທີ່ຈະມາແບ່ງປັນໃຫ້ກັບທຸກຄົນ. ແລະ ເພື່ອບໍ່ເປັນການເສຍເວລາເນາະ, ເຮົາມາເລີ່ມຈາກ ໜຶ່ງ I see ຂ້ອຍເຫັນ. ສອງ I know ຂ້ອຍຮູ້. ສາມ I agree ຂ້ອຍເຫັນດີ. ສີ່ I disagree ຂ້ອຍບໍ່ເຫັນດີ. ຫ້າ I understand ຂ້ອຍເຂົ້າໃຈ. ຫົກ I hope ຂ້ອຍຫວັງວ່າ. ເຈັດ I guess ຂ້ອຍເດົາວ່າ. ແປດ I believe ຂ້ອຍເຊື່ອວ່າ. ເກົ້າ I remember ຂ້ອຍຈື່ ແລະ ສຸດທ້າຍ 10 I forgot ຂ້ອຍລືມ. ແລະ ນີ້ກໍເປັນປະໂຫຍກສັ້ນໆ ເພື່ອໃຫ້ທຸກຄົນໄດ້ໄປໃຊ້ໃນຊີວິດປະຈຳວັນນັ້ນເອງ. ຂອບໃຈທຸກຄົນ. ບາຍບາຍ.